ໄປເບິ່ງທີມຊາດລາວກັບຜົນງານອັນໂດດເດັ່ນນະ ທີ່ວ່າສາມາດຊະນະສອງນັດລວດກໍໄດ້ ໃນການແຂ່ງຂັນບານເຕະຊິງແຊມອາຊີ 2026 ຮອບຄັດເລືອກໃນຮຸ່ນອາຍຸເກີນ 17 ປີ ຢູ່ທີ່ປະເທດຄີກິສຖານນະ. ເຊິ່ງນັດລ່າສຸດກໍສາມາດເອົາຊະນະທາງດ້ານກຳປູເຈຍໄປແບບສະບາຍໆກໍໄດ້ເນາະ 5 ປະຕູຕໍ່ 1 ນະ. ຖືວ່າຟອມສອງນັດມັນໂດດເດັ່ນຊະເຫຼືອເກີນ ຍິງໄປ 12 ປະຕູ ເສຍໄປພຽງໜຶ່ງປະຕູເນາະ ມີ 6 ຄະແນນ ເທົ່າກັບທາງດ້ານເຢເມນເນາະ. ທີມຊາດລາວຍຶດທີໜຶ່ງຂອງກຸ່ມ ສ່ວນວ່າເຢເມນຢູ່ທີສອງນະ ມີປະຕູບວກເທົ່າກັນ. ເບິ່ງຈັກໄມ້ການຂຶ້ນເກມຂອງທາງດ້ານບຸນທະສັກນະ ຄືນມາທີ່ແຊມ ມາຢູ່ທີ່ບຸນທະສັກ ເປີດມາບໍ່ຄ່ອຍດີປານໃດ. ກຳປູເຈຍຕັດໄດ້ ແຕ່ວ່າປະດິນເດດຍັງຕັດໄດ້ຄືນຢູ່. ບານໜຶ່ງສອງມາທີ່ທັນຍະວຸດ ທັນຍະວຸດລາກຂຶ້ນໄປ ເອົາມາທີ່ຝັ່ງຊ້າຍ ຢູ່ທີ່ທາງດ້ານພຸດພະໄຕ ພຸດພະໄຕແນມເນາະ ລາກຈີ້ເຂົ້າໄປ ຕັດມາທີ່ໃນ ໃຫ້ກັບທັນຍະວຸດອີກຄັ້ງໜຶ່ງ ຕັດເຂົ້າໄປ ຍິງຈັງຫວະນີ້ເປັນປະຕູກັນເລີຍເນາະ. ເປັນການປະສານງານຢ່າງລົງໂຕເນາະ ນັບຕັ້ງແຕ່ແດນຫຼັງຈົນເຖິງແດນໜ້າກັນເລີຍເນາະ. ສຸດທ້າຍກໍຈົບກັນທີ່ສິດທິລາດ ເບີ 7 ຊ້ຳເຂົ້າໄປນະ ລູກເກັ່ງເດ້ແບບນີ້ນະ. ຢູ່ທີ່ພຸດພະໄຕໃຫ້ກັບທາງດ້ານທັນຍະວຸດ ທັນຍະວຸດຄັດແວັກເຂົ້າໄປ ໄຂວ່ຂາເຂົ້າໄປເລີຍນະ ສິດທິລາດ. ທີມຊາດລາວຂຶ້ນນຳໄປກ່ອນ 1-0 ນະ. ຄາຕາຍກັນເດ້ ຜູ້ຮັກສາປະຕູຂອງທາງດ້ານກຳປູເຈຍ. ຊົມການຈ່າຍລອດບັງຄານະ ຈັງຫວະນີ້. ທີມຊາດລາວຂຶ້ນນຳກັນກ່ອນເນາະ ມາທີ່ຈັງຫວະນີ້ກັນຕື່ມ. ບານຢູ່ທີ່ຄຳ Биздин беттешти көрүп жаткан мезгили. ບຸນປະເສີດນະ ຍິງຈັງຫວະນີ້ ເຕັມໆກັນເລີຍ ພຸດພະໄຕ. ໂອ້ ລູກນີ້ເຕັມໆກັນເລີຍເນາະ ການປະສານງານລົງໂຕ. ທີມຊາດລາວ U17 ໜີຫ່າງທີມຊາດກຳປູເຈຍໄປ 2-0. ບຸນປະເສີດຕັດເຂົ້າມາໃນ ຍິງເຕັມຄໍກັນເລີຍຈັງຫວະນີ້ ຍິງເສົາໜຶ່ງກັນເລີຍເນາະ. ທາງດ້ານສິດທິລາດເນາະ ແອັດຊິດໃຫ້ກັບທາງດ້ານພຸດພະໄຕ. ສິດທິລາດຍິງໜຶ່ງ ແອັດຊິດໜຶ່ງ. ນີ້ ມາຕໍ່ທີ່ຈັງຫວະນີ້ກັນຕື່ມ ກຳປູເຈຍເປີດເຂົ້າມາຕິດອອກໄປ. ຖືກມືເນາະ ຖືກມືຂອງທາງດ້ານກິ ມູນກັນຍາ. ກຳມະການເປົ່າໃຫ້ກັບກຳປູເຈຍໄດ້ຈຸດໂທດໄປ. ນາທີບາບເລີຍ ເຕັມໆກັນເລີຍຈັງຫວະນີ້ ຍິງເລີຍ ນິ່ມໆ. ທີມຊາດກຳປູເຈຍໄລ່ມາເປັນ 1-2. ແຊມ ສານຄຳ ບໍ່ຍອມໃຫ້ດິນໄວ. ເປັນເບີ 9 ຂອງກຳປູເຈຍຍິງເຂົ້າໄປ ຫົວໜ້າທີມ. ຕໍ່ກັນທີ່ຈັງຫວະນີ້ ທີມຊາດລາວຕັດບານມາໄດ້ ເຖິງມານາທີສອງເນາະຕອນນີ້. ຈ່າຍຕັດມາທີ່ໂອດິນ ໂອດິນແຕະນີ້ເຂົ້ານິ່ມໆກັນເລີຍ ໜີຫ່າງມາເປັນ 3-1. ໄວດີເນາະ. ທັນຍະວຸດອີກແລ້ວ ແອັດຊິດອີກຄັ້ງໜຶ່ງ ແຕະນີ້ຍິງເຂົ້າໄປແບບງ່າຍໆກັນເລີຍ. ນີ້ ທ່າດີໃຈປະຈຳໂຕ. ຕໍ່ທີ່ຈັງຫວະນີ້ເປັນທາງດ້ານໂອດິນ ໂອດິນຈ່າຍກັບທາງດ້ານ ຍິງເຂົ້າໄປ ຈັງຫວະນີ້ເປັນອະນຸສິດ ປະດິດນະ ປະຕູທຳອິດກັບທີມຊາດລາວ U17 ຊຸດນີ້ເນາະ ປົດລັອກໄດ້ແລ້ວທາງດ້ານເບີ 9 ນະ. Төрт түрдүү оюнчу гол киргизди. Голдук пасты капитан Один Сифамит ишке ашырды. Мына кайтып ໂອດິນຈ່າຍສຸດສວຍເລີຍຈັງຫວະນີ້ ຍິງແບບບໍ່ຈັບເລີຍ. ທີມຊາດລາວໜີຫ່າງມາເປັນ 5-1 4-1 ເນາະ ໜີຫ່າງມາເປັນ 4 ປະຕູຕໍ່ 1. Таамай күйөрмандар биздин ມາຢູ່ທີ່ທາງດ້ານ ທະນູຄືນຫຼັງມາທີ່ແກ້ວ ແກ້ວໄກສອນ ເປີດຂຶ້ນໜ້າໄປ ຫຼຸດມາ ຈັງຫວະນີ້ສິດທິລາດ ສິດທິລາດ ວ່າຈັ່ງໃດ ຍັງຕັດບານໄດ້ດີ ຈ່າຍໃຫ້ກັບຕັນໂອດິນ ຕອກລົງສົບກັນເລີຍ 5-1 ທີມຊາດລາວ U17 ມີມາເປັນ 5-1. Ойлонбой туруп, бул жерде дарбаза торуна топту салып кетти. ເກມບຸກອັນຕະລາຍຊະເຫຼືອເກີນເນາະ. Ичиндеги башаламандык өзүнүн ໂຕ້ກັບ таасирин берди деп айтсак болот. ມີປະສິດທິພາບ. Эстеликке алтоо чогулуп, мына бир сүрөткө да түшүп коюшту. Азыр кайталоодон көрөсүздөр, мына оң канаттан кирип барган болчу. Оң канаттан ຄວາມຂະຫຍັນເນາະ мынакей пас. ສິດທິລາດ ໂອດິນຊ້ຳເຂົ້າໄປເລີຍ. Бул команда капитаны Один Сифанит. Один Сифанит ошондо бешинчи голдун ээси. ກໍຖືວ່າຈົບການແຂ່ງຂັນເນາະ ທີມຊາດລາວຊະນະໄປ 5-1 ເນາະ ເຮັດໃຫ້ທີມຊາດລາວເກັບເພີ່ມເປັນ 6 ຄະແນນ. ຍັງຍຶດທີ່ນຳຂອງກຸ່ມ B ກັນຢູ່ເນາະ ເພາະວ່າມີ 6 ຄະແນນເທົ່າກັບທາງດ້ານເຢເມນ ແຕ່ວ່າຍິງໄດ້ 13 ປະຕູ ເສຍ 1 ປະຕູ ສ່ວນວ່າເຢເມນຍິງໄດ້ 12 ປະຕູເນາະ. ເຢເມນແມ່ນນັດລ່າສຸດແມ່ນຖະຫຼົ່ມທາງດ້ານກວມໄປ 10-0 ເນາະ ສ່ວນລາວກ່ອນໜ້ານີ້ເອົາຊະນະກວມໄປ 8-0. ກໍຖືວ່າທີມຊາດລາວຜ່ານມາແລ້ວສອງນັດເນາະ ຖືວ່າເປັນງານງ່າຍເນາະ ສອງນັດທີ່ຜ່ານມາ ຍັງອີກສາມນັດເປັນງານໜັກກະເດ. ໂດຍສະເພາະໃນນັດຕໍ່ໄປພົບກັບທາງດ້ານປາກິສະຖານເນາະ ທີ່ວ່າຊະນະສອງນັດລວດເຊັ່ນກັນ ຊະນະທາງດ້ານກຳປູເຈຍ 3-1 ແລ້ວກໍຊະນະທາງດ້ານເຈົ້າພາບມາເນາະ. ເຊິ່ງວ່າທີມຊາດລາວຈະພົບກັບທາງດ້ານປາກິສະຖານໃນວັນທີ 26 ພະຈິກ 2025 ເວລາ 16 ໂມງ 00 ກ່ອນທີ່ວ່າວັນທີ 28 ພະຈິກ 2025 ຈະພົບກັບທາງດ້ານຄີກິສະຖານ ແລະ ກໍນັດສຸດທ້າຍຈະໄປພົບກັບທາງດ້ານເຢເມນເນາະ. ມີແຕ່ດ່ານຍາກໆກັນເດີ້.